ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການ Chill Friday ລາຍການທີ່ຈະພາທຸກຄົນຟັງເລື່ອງລາວຊິວໆກັນ every Friday ນະ. ເປັນຈັ່ງໃດເອື້ອຍ ອາທິດທີ່ຜ່ານມາ? ຍັງມີຄວາມມ່ວນຄົງຄ້າງ ແລ້ວກໍຍັງມີຄວາມເມື່ອຍນິດໆ ເຈັບຂາໜ້ອຍໆ. ເອີ ເພາະວ່າເອື້ອຍເພິ່ນໄປຕີລັງກາມາເດ້. ເຮົາອິນກາຍະກຳ ທຸກຄົນກໍ ງົງເລີຍ ງົງເລີຍ ການສະແດງໝູນ້ອຍທຸ່ມທຶນສ້າງຂະໜາດຮອລລີວູດ ຂະໜາດລະດັບຮອລລີວູດເລີຍນະ. ເອີ ອັນທີ່ຈິງແລ້ວ ອັນທີ່ຈິງແລ້ວລົ້ມແທ້ ລົ້ມແທ້ເນາະ ບໍ່ແມ່ນການສະແດງ ບໍ່ແມ່ນການສະແດງໃດໆທັງສິ້ນ. ຕອນລົ້ມປຸບ ຫົວຄິດຈັ່ງໃດຢູ່? ຄິດຫຍັງ? ອ້າວ ເຮັດຈັ່ງໃດຕໍ່ນີ້ ລົ້ມແລ້ວ ກິ້ງກ່ອນ. ເອີ ກິ້ງກ່ອນ ກຳລັງຊິຍ່າງໄປຊ່ອຍ ແລ້ວເຫັນກິ້ງຢູ່ ໂອເຄ ປ່ອຍໃຫ້ຍ່າງ ປ່ອຍໃຫ້ກິ້ງຕໍ່ອີກຈັກຮອບໜຶ່ງ ຄ່ອຍໄປເອົາ. ເອື້ອຍກໍຄິດ ອ້າວ ນ້ອງນີ້ກໍບໍ່ຊ່ອຍເອື້ອຍເດ້ບັດເນາະ ແລ້ວກໍວ່າງາມຢູ່ຜູ້ດຽວ. ເອົາ ເຫັນກິ້ງຢູ່ເນາະ ກິ້ງແລ້ວເຮົາກໍເລີຍແລ່ນໄປເອົາເອື້ອຍຂຶ້ນຈາກບ້ານ. ອັນນີ້ບາງຄົນທີ່ບໍ່ໄດ້ໄປຮ່ວມງານກໍຈະຮູ້ວ່າເຮົາເວົ້າເລື່ອງຫຍັງ. ກໍຄືອາທິດທີ່ຜ່ານມາເນາະ ເຮົາມີງານ ໄດ້ວ່າງານທີ່ວ່າໃຫຍ່ທີ່ສຸດໃນບໍລິສັດຂອງເຮົາແລ້ວ ກໍຄືເນາະ ປະຈຳປີ ແມ່ນແລ້ວ ກໍຄືງານ AIS Staff Annual Party ປະຈຳປີ 2025 ນັ້ນເອງ. ເຢ້ ຜ່ານພົ້ນໄປເປັນທີ່ຮຽບຮ້ອຍແລ້ວ. ເອີ້ນໄດ້ວ່າເປັນງານ ເປັນປີທີ່ ເອີ້ນໄດ້ວ່າງານຄ່ອນຂ້າງທີ່ຈະເລີດຫຼູອະລັງການ ເລີດຫຼູອະລັງການ ຖືກຕ້ອງ. ແລ້ວກໍເປັນປີທຳອິດຂອງພວກເຮົາສອງຄົນທີ່ໄດ້ຮັບ ໄດ້ຮັບ ບົດບາດ MC ແລ້ວກໍໄດ້ຮັບ ຫາກໍມາຢູ່ HR ແລ້ວກໍໄດ້ ແມ່ນ ມາຮູ້ວ່າເບື້ອງຫຼັງກ່ອນທີ່ມັນຈະເປັນງານ Annual Party ຫັ້ນນະ ແມ່ນແລ້ວ ມັນຍາກລຳບາກ ຍາກລຳບາກຈັ່ງໃດ ຕ້ອງມີຂັ້ນຕອນການກະກຽມ ຂັ້ນຕອນຕ້ອງປະຊຸມກັນຫຼາຍຮອບແຮງ ຕ້ອງມີການແບ່ງງານ ຄືຕີມຈັ່ງຊີ້ນະ ແມ່ນແລ້ວ ທັງກໍຕ້ອງຂອບໃຈທັງ HR ແລ້ວກໍທັງ Marketing ນຳທີ່ເຮົາຊ່ວຍກັນຄິດຕີມນີ້ອອກມາ ແລ້ວກໍຕີມນີ້ກໍຄືແບບ perfect ແຮງ ຖືກຕ້ອງ. ເອີ້ນໄດ້ວ່າ ໂອ້ຍ ດຽວໃຫ້ໄປຟັງ ດຽວໃຫ້ໄປຟັງບົດສຳພາດຫຼັງຈາກນີ້ດີກວ່າ. ແຕ່ຕ້ອງບອກເລີຍວ່າເປັນຕີມທີ່ ເອີ້ນວ່າ ພະນັກງານຫຼາຍໆຄົນຄ່ອນຂ້າງທີ່ຈະພໍໃຈ ພໍໃຈ ເພາະວ່າທຸກຄົນໄດ້ແຕ່ງໂຕແບບຈັດເຕັມ ທຸກຄົນກໍອຸບໄດ້ ບໍ່ຄືແຕ່ລະປີ ແຕ່ລະປີນີ້ບາງຄົນກະ ອາດຈະບໍ່ຈັດເຕັມ ບໍ່ໄດ້ຈັດເຕັມປານໃດ ທຳມະດາ. ປີນີ້ແບບໃສ່ຊຸດຫຍັງ ອຸບອິບ ປີນີ້ມີການອຸບອິບ ມືແທ້ວ່າຊັ້ນ ມືແທ້ມັນຈະບໍ່ຈື່ ເອີ ຜູ້ໃດກໍເປັນຄຸນຍິງຄຸນນາຍ ຮອລລີວູດເບິດ. ປະມານນີ້ ເຊິ່ງປີນີ້ເອງເນາະ ພວກເຮົາສອງຄົນກໍຮູ້ສຶກວ່າ ເອີ້ນວ່າເປັນການງານລ້ຽງປະຈຳປີທີ່ຮູ້ສຶກວ່າມັນດີ ແລ້ວກະຍິ່ງໃຫຍ່ອະລັງການ. ເຮົາສອງຄົນເອງຢືນຢູ່ເທິງເວທີຕອນທີ່ເຮົາເປັນພິທີກອນຢູ່ເນາະ ກໍຮູ້ສຶກວ່າທຸກຄົນ enjoy ແລ້ວກະໃຫ້ທຸກຄົນ ເອີ້ນໄດ້ວ່າໃຫ້ຄວາມສົນໃຈໃນທີ່ຈະມາເຂົ້າຮ່ວມງານເຮົາໃນປີນີ້. ບໍ່ເວົ້າຫຼາຍ ເຮົາມາຟັງສຽງຈາກຜູ້ທີ່ເພິ່ນໄປຮ່ວມງານກັບເຮົາດີກວ່າ. ຟັງຈາກພວກເຮົາສອງຄົນໄປແລ້ວ ດຽວເຮົາໄປຟັງ ເອີ້ນວ່າຄວາມຄິດເຫັນຈາກພະນັກງານທີ່ໄປຮ່ວມງານໃນມື້ນັ້ນກັນດີກວ່າ. ເຊິ່ງມື້ນີ້ເນາະ EP ນີ້ກໍຈະເປັນ EP ພິເສດທີ່ເຮົາຈະໄປສຳພາດກັບພະນັກງານທຸກ BU ເລີຍ ທີ່ໄດ້ເຂົ້າຮ່ວມງານ Annual Party ຂອງເຮົາໃນປີນີ້. ເຊິ່ງຈະເປັນແນວໃດນັ້ນ ເຮົາໄປຮັບຟັງພ້ອມໆກັນໄດ້ເລີຍ. ໂດຍ ສະບາຍດີເນາະ ນ້ອງເອງຊື່ກັ້ງເນາະ ປະຈຳຢູ່ Best Telecom ເນາະ ຢູ່ພະແນກ CS. ສຳລັບງານນີ້ເນາະ ເຮົາກໍຮູ້ສຶກວ່າເປັນກຽດຫຼາຍເນາະ ທີ່ວ່າໄດ້ໄປຮ່ວມກັບງານລ້ຽງປະຈຳປີເນາະ 2025 ນີ້ ເຊິ່ງໃນງານກໍຮູ້ສຶກວ່າມີຫຼາຍຢ່າງທີ່ປະທັບໃຈເນາະ ບໍ່ວ່າຈະເປັນກິດຈະກຳເນາະ ບໍ່ວ່າຈະເປັນໂຊການສະແດງຕ່າງໆ ແລະ ອີກຢ່າງເນາະ ກະເປັນງານທີ່ເຮັດໃຫ້ເຮົາໄດ້ສະແດງໂຕເນາະ ກໍຄືໄດ້ມີການແຕ່ງກາຍເນາະ ທີ່ເປັນຕົວເອງທີ່ສຸດເນາະ ແລ້ວກະຮ່ວມກັບທີມງານທຸກໆຄົນ ຮູ້ສຶກວ່າກະເປັນສີສັນໃນງານເນາະ ທີ່ເຫັນພະນັກງານແຕ່ລະຄົນໄດ້ແຕ່ງໂຕທີ່ເປັນໂຕຂອງຕົວເອງ ແລ້ວກະມີແຕ່ຄົນງາມໆຫຼໍ່ໆກັນທັງນັ້ນເລີຍ ເຈົ້າ. ແລ້ວຂໍອະນຸຍາດສອບຖາມອີກຄັ້ງໜຶ່ງເນາະວ່າ ໃນງານມື້ນັ້ນເນາະ ມີຫຍັງທີ່ເຮົາປະທັບໃຈທີ່ສຸດ ຂໍສາມຢ່າງ. ສາມຢ່າງທີ່ປະທັບໃຈເນາະ ກໍຄືພາຍໃນງານເນາະ ກະຮູ້ສຶກວ່າພາຍໃນງານກະຮູ້ສຶກວ່າເປັນການຈັດທີມທີ່ຮູ້ສຶກວ່າປະທັບໃຈຫຼາຍ ເປັນທີມຮອລລີວູດເນາະ ແຕ່ລະຄົນກໍໄດ້ແຕ່ງໂຕເນາະ ຈັດເຕັມ ຈັດເຕັມເລີຍ. ສອງມາກະກິດຈະກຳໂຊຕ່າງໆເນາະ ກໍຮູ້ສຶກວ່າເປັນໂຊການສະແດງທີ່ແບບແຕ່ລະຄົນຮູ້ສຶກວ່າມີພາວເວີຫຼາຍເນາະ ກໍໄດ້ເຫັນພາວເວີຂອງແຕ່ລະຄົນທີ່ມາໂຊເນາະ ແລະ ສາມເລີຍກໍຄືຂອງລາງວັນຫຼາກຫຼາຍຫຼາຍເລີຍແຫຼະ ປີນີ້ເນາະ ຮູ້ສຶກວ່າລາງວັນກໍມີແຕ່ລາງວັນໃຫຍ່ໆເນາະ. ໂອເຄ ໂດຍ ໂອເຄ ມື້ນີ້ກໍຕ້ອງຂໍຂອບໃຈຫຼາຍໆເດີ. ສະບາຍດີ ສະບາຍດີ ສະບາຍດີ. ກ່ອນອື່ນໝົດ ຂໍອະນຸຍາດໃຫ້ເອື້ອຍແນະນຳໂຕແດ່ວ່າ ຊື່ສຽງຮຽງນາມເປັນຈັ່ງໃດ ແລ້ວກະເຮົາເຮັດວຽກຢູ່ BU ໃດໂດຍ? ໂດຍ ຢູ່ BU Best Telecom ເນາະ ແລ້ວກະຊື່ຈັນສຸດາ ຢູ່ພະແນກພື້ນຖານໂຄງລ່າງ ຮັບຜິດຊອບແມ່ນແອດມິນຂອງພະແນກ. ຢາກຖາມວ່າ ເອື້ອຍຈັນສຸດາວ່າ ມື້ວັນທີ 13 ເຮົາໄດ້ໄປຮ່ວມງານບໍ່? ໄດ້ໄປ. ເປັນຈັ່ງໃດ ເຮົາມີຄວາມມ່ວນຊື່ນ ແລ້ວກໍເຮົາປະທັບໃຈອີ່ຫຍັງໃນງານແດ່? ໂອ້ຍ ມ່ວນຫຼາຍເດີ ປີນີ້ນະ ເປັນກັນເອງເນາະ ແລ້ວກະກິດຈະກຳມັນກະຫຼາຍ ຫຼາຍຢ່າງ ມີຄວາມຕື່ນເຕັ້ນ ມີເຮຮາ ໂດຍ ໂດຍ ຕະຫຼົກດີ ແລ້ວກະໄປ ແລ້ວກະງານຊິເລີກກະແບບມີເອັນຈອຍພະນັກງານ ເຕັ້ນອີ່ຫຍັງມ່ວນ. ມ່ວນ. ໂອເຄ ແລ້ວອັນຂໍສອບຖາມເພີ່ມເຕີມໄດ້ວ່າ ສິ່ງທີ່ເອື້ອຍປະທັບໃຈທີ່ສຸດໃນມື້ນັ້ນສາມຢ່າງ ຂໍສາມຢ່າງ. ຂໍສາມຢ່າງຫວາ? ໜຶ່ງແມ່ນອັນການແຕ່ງກາຍ ການແຕ່ງກາຍມັນຈະມີສີສັນເນາະ ທັງມີຄວາມງາມ ແລ້ວກະມີຄວາມຕະຫຼົກໃນດຽວກັນນະ. ໂດຍ ໂດຍ. ອັນທີສອງລະແມ່ນການເຊັກອິນ ຈະບໍ່ຫຍຸ້ງຍາກຄືແຕ່ລະປີ. ໂດຍ. ກັບທີສາມກໍຄືການຈັບລາງວັນ ມັນເປັນລາງວັນທີ່ແບບເປັນໝູນເລີຍ ມັນຈະບໍ່ແມ່ນໃຊ້ລະບົບ ຢ້ານວ່າລະບົບມັນຂັດຂ້ອງບໍ່ ອີ່ຫຍັງນະ ເປັນໝູນວົງລໍ້ເລີຍ. ໂດຍ. ແລ້ວກະເອີ້ນວ່າໂປ່ງໃສເນາະ ເຫັນຕອນນັ້ນເລີຍເນາະ ວ່າເຮົາຈົງອີ່ຫຼີ. ແມ່ນໆ. ແລ້ວທາງເຮົາເດ ໄດ້ລາງວັນຫຍັງນຳເຂົາ? ໂດຍ ປີນີ້ຖືວ່າໂຊກດີ ໄດ້ລາງວັນທີ 6 ໄດ້ໂທລະສັບ. ໂອ້ ໂອເຄ ໄປເອົາມາແລ້ວມື້ວານ ໄປເອົາມາແລ້ວ ມານີ້ຂຶ້ນຮູບເລີຍປຶ້ງ ນີ້ ສະແດງຄວາມຍິນດີນຳເດີ. ໂດຍ ໂດຍ. ໂອເຄ. ປີນີ້ຮຽກວ່າເປັນຜູ້ໂຊກດີ ໄດ້ທັງມ່ວນ ທັງສະໜຸກສະໜານ ແລ້ວກະໄດ້ທັງລາບ ໄດ້ໂຊກອີກ. ໂດຍ ເຈົ້າ ໂຊກດີປີໃໝ່ໄປເລີຍ. ປີໜ້າກໍຫວັງວ່າເພິ່ນຈະເຂົ້າຮ່ວມອີກເນາະ. ແມ່ນ ປີໜ້າໄປຮ່ວມນຳກັນອີກ. ໂດຍ ເຂົ້າຮ່ວມທຸກປີ ເພາະວ່າປີກາຍເຮົາກໍໄດ້ລາງວັນ. ໂອ້ ໂອ້ my god ກໍຄືໂຊກໄປ ອັນ ບອກເຄັດລັບແດ່ວ່າໄປໝູ່ວັດ ໄປໝູ່ວັດໃດ ເອົາໝູ່ນ້ອຍລະ 10 ໃບ ຈັ່ງຊິໄດ້ລາງວັນນຳໝູ່. ໂອເຄ ຈັ່ງໃດມື້ນີ້ຂໍຂອບໃຈຫຼາຍໆ. ຂອບໃຈຫຼາຍໆ. ໃຈ. ໂອເຄ ຕອນນີ້ເຮົາມາຢູ່ກັບຜູ້ສຳພາດເຮົາຄົນທີສາມແລ້ວເນາະ ສຳລັບເວທີຄອມ. ໂດຍ ສະບາຍດີ. ສະບາຍດີ. ໂດຍ ກ່ອນອື່ນມາໃຫ້ທາງເອື້ອຍແນະນຳໂຕແດ່ວ່າ ຊື່ສຽງຮຽງນາມເປັນແນວໃດ ແລ້ວກໍເຮັດວຽກຢູ່ໃສ? ໂດຍ. ອໍ ຊື່ເພັດສຸມາເດີ ເຮັດວຽກຢູ່ເບສເທເລຄອມ ຢູ່ພະແນກເຊວການຂາຍເນາະ. ໂດຍ ກ່ອນອື່ນຂໍສອບຖາມເອື້ອຍແດ່ວ່າ ມື້ວັນທີ 13 ງານແອນນວນປາຕີ້ທີ່ຜ່ານມານີ້ ແມ່ນເອື້ອຍກໍໄດ້ເຂົ້າຮ່ວມແມ່ນບໍ່? ໂດຍ ໄດ້ເຂົ້າຮ່ວມ. ເປັນຈັ່ງໃດ ມີຄວາມຮູ້ສຶກ? ໂດຍ ກໍມ່ວນ ຮູ້ສຶກຕື່ນເຕັ້ນຫຼາຍ ແລ້ວກໍເປັນໜຶ່ງໃນຫັ້ນທີ່ໄດ້ປະກວດນຳ. ອໍ ເປັນຜູ້ປະກວດ. ແມ່ນ. ຄອສຕູມ. ແມ່ນ. ແລ້ວຢາກສອບຖາມວ່າ ເຮົາໄດ້ໄປຮ່ວມງານ ແລ້ວຄວາມເພິ່ງພໍໃຈໃນງານຂອງເຮົານະ ເພິ່ງພໍໃຈຫຍັງແດ່ ຍົກມາຈັກສາມຢ່າງ. ໂດຍ. ໂອ້ ຄວາມເພິ່ງພໍໃຈເນາະ ກະຕັ້ງແຕ່ເລີ່ມທາງເຂົ້າເລີຍ ເລີດຫຼູ ແລ້ວກະເປັນໜ້າສົນໃຈຫຼາຍ ກະເປັນບ່ອນທີ່ເປັນຕົ້ນໄມ້ທາງໜ້າຫັ້ນນະ ທີ່ວ່າມີດາວຕິດຫັ້ນນະ ບ່ອນນັ້ນກະເປັນຈຸດເດັ່ນທີ່ວ່າໃຫ້ຖ່າຍຮູບເນາະ ກະໄດ້ອັນຮັບລາງວັນ ແລ້ວກໍອອກໄປຢືນຖ່າຍຢູ່ທາງໜ້າຫັ້ນ ກະຮູ້ສຶກວ່າງາມ ອັນນັ້ນກະເປັນຈຸດເດັ່ນຈຸດໜຶ່ງ. ຈຸດທີສອງເປັນໜ້າຕາຕື່ນເຕັ້ນ ກະຄືການເອີ້ນລາງວັນ ມອບຂອງລາງວັນຫັ້ນ ໂດຍ ໂຕນັ້ນກໍເປັນຕາຕື່ນເຕັ້ນຫຼາຍ ແຕ່ວ່າເສຍດາຍບໍ່ໄດ້ຂອງລາງວັນນຳເພິ່ນຊ້ຳ. ບໍ່ເປັນຫຍັງເນາະ ກັບພວກເຮົາສອງຄົນກໍບໍ່ໄດ້ຄືກັນ. ມີໝູ່ຢູ່ ມີໝູ່ ເສຍດາຍຢູ່ເນາະ. ແລະສິ່ງສຸດທ້າຍເຈົ້າ ແລະສິ່ງສຸດທ້າຍກັບພາກພູມໃຈກໍຄືແມ່ນປະທານມາດາມເພິ່ນຫັ້ນເນາະ ອັນນັ້ນກໍພູມໃຈແຮງ ແລ້ວເພິ່ນກໍເປັນແຮງບັນດານໃຈທີ່ວ່າຢາກໃຫ້ນ້ອງ ນ້ອງຢາກຮຽນຮູ້ວຽກງານນຳເພິ່ນ ມາຢູ່ນີ້ເຮົາກໍສ່ຳກັບໄດ້ຮຽນຮູ້ວຽກກັບເພິ່ນນຳໃນສ່ວນໜຶ່ງ. ໂດຍ. ໂອເຄ ໄດ້ຍິນຂ່າວວ່າເຮົາໄດ້ລາງວັນປະກວດຊຸດນຳແມ່ນບໍ່? ແມ່ນ. ມື້ນັ້ນແຕ່ງເປັນອີ່ຫຍັງໄປ? ມື້ນັ້ນແຕ່ງເປັນເວັນສເດ. ເປັນເວັນສເດ. ໂດຍ ເປັນຈັ່ງໃດການປະກວດຂອງເຮົາໃນປີນີ້? ອຸ້ຍ ກະຕື່ນເຕັ້ນຫຼາຍ ເປັນສິ່ງທີ່ວ່າບໍ່ເຄີຍເຮັດມາກ່ອນ. ໂດຍ ເຮັດວຽກຢູ່ບ່ອນອື່ນກໍບໍ່ເຄີຍລົງປະກວດນຳເພິ່ນ ກໍໄດ້ແຕ່ເບິ່ງ ແຕ່ມາຢູ່ນີ້ເພິ່ນກໍໃຫ້ໂອກາດເຮົາໄດ້ລົງປະກວດ ຊີ້ ກໍຕື່ນເຕັ້ນແຮງ. ໂອເຄ ເອົາແບບພໍສະໜຸກສະໜານເນາະ ການປະກວດ. ໂດຍ ປີໜ້າຄັນສົມມຸດວ່າມີທີມເລີດໆມາອີກ ລົງອີກ. ໂອ້ຍ ໄດ້ ຕ້ອງໄດ້ທີໜຶ່ງ. ໄດ້ ກໍຫວັງວ່າຊິໄດ້ທີໜຶ່ງກັບເພິ່ນ. ໂດຍ ໂອເຄ ແຕ່ມື້ນີ້ຂໍຂອບໃຈຫຼາຍໆ ເດີ. ໂດຍ ຂອບໃຈ. ໂດຍ. ໂອເຄ ເອື້ອຍ ຕອນນີ້ເຮົາວາບມາແລ້ວ ໄວແຮງ ເມື່ອກີ້ຢູ່ເບສເທເລຄອມ ຕອນນີ້ເຮົາວາບມາ BIC Microfinance ໄວປານຄິດຕົວ. ຖືກຕ້ອງ. ຕອນນີ້ເຮົາຢູ່ກັບຜູ້ສຳພາດເຮົາແລ້ວສອງຄົນ. ສະບາຍດີ. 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 ກ່ອນອື່ນໝົດໃຫ້ເພິ່ນແນະນຳຕົວເອງກ່ອນ ໂດຍ ວ່າຊື່ຫຍັງ ແລ້ວກໍຢູ່ BU ໃດ ຢູ່ຕຳແໜ່ງໃດ. ໂດຍ. ໂດຍ ສະບາຍດີ ນ້ອງຊື່ຄອນຄຳ ສະຫວັດດີ ຢູ່ BU BIC Microfinance ຢູ່ຕຳແໜ່ງ CA ວິເຄາະສິນເຊື່ອເດີ. ໂດຍ. ສະບາຍດີ ນ້ອງຊື່ພຸດພັນສາ ທິບພະຈັກເນາະ ຊື່ຫຼິ້ນຊື່ກ້ວຍ ຢູ່ BU BIC Microfinance ຢູ່ຕຳແໜ່ງເຊວ. ໂອເຄ ທັງສອງຄົນ ມື້ວັນທີ 13 ທີ່ຜ່ານມາ ງານແອນນວນເຮົາໄດ້ເຂົ້າຮ່ວມບໍ່? ເຂົ້າຮ່ວມ. ເຂົ້າຮ່ວມ. ຂໍຖາມຄວາມຮູ້ສຶກກ່ອນວ່າເປັນຈັ່ງໃດສຳລັບງານຂອງເຮົາໃນປີນີ້ ເອົາແບບພາບລວມ. ພາບລວມປີນີ້ຖືວ່າ ໂອເຄ ເປັນທີມທີ່ແບບຮໍລີວູດ ແລ້ວທຸກຄົນແຕ່ງໂຕຈັດເຕັມແຮງ. ໂດຍໃນການແຕ່ງພາບລວມຂອງງານເນາະ ກໍຖືວ່າເຂົ້າກັບ BU ຂອງເຮົາເນາະ ເຂົ້າກັບກຸ່ມຂອງເຮົາ ກໍຄືເຮັດຄອນເຊັບສີຟ້າເນາະ ຟ້າຮໍລີວູດ. ໂຕນີ້ກໍຖືວ່າການຕົກແຕ່ງຖືວ່າງາມ ຖ່າຍຮູບອອກມາລະງາມ. ໂອເຄ ແລ້ວຂໍສອບຖາມເພີ່ມເຕີມອີກບາດໜຶ່ງວ່າ ທັງສອງຄົນເລີຍເນາະ ວ່າສາມສິ່ງທີ່ປະທັບໃຈທີ່ສຸດໃນມື້ນັ້ນແມ່ນຫຍັງ ເອົາທີລະຄົນເລີຍ. ມື້ນັ້ນປະທັບໃຈແມ່ນໂຕແຈກຂອງຂວັນລາງວັນ ເພາະວ່າມື້ນັ້ນໄດ້ລັກມາ. ໂຕນີ້ຮູ້ສຶກວ່າທຸກຄົນຈະພໍໃຈຫຼາຍ. ປີນີ້ໄດ້ລາງວັນຫຍັງປີນີ້ນະ? ໄດ້ໂທລະສັບ ໂອ້ ບໍ່ແມ່ນ ໄດ້ແທັບເລັດ. ໂອ້ my god ໄດ້ແທັບເລັດ. ໂດຍອັນທີສອງ. ອັນທີສອງແມ່ນໂຕທີມແຕ່ງກາຍ ຮູ້ສຶກວ່າປີນີ້ໄດ້ແຕ່ງແບບຈັດເຕັມແຮງ. ຈັດເຕັມ ທຸກຄົນແບບວ່າແກລມຈັດເຕັມເລີຍ. ໂດຍອັນທີສາມ ກັບໂຕທີສາມແມ່ນໂຕສາກໜ້າງານ ຖ່າຍຮູບແບບຈຸໃຈແຮງ. ເພາະວ່າເຮົາມີການໃຫ້ແບບວ່າສີ່ຫ້າບູດເລີຍ. ແມ່ນ ກໍຄືຈຸກໆກັນເລີຍ. ແມ່ນແລ້ວ. ແລະເອື້ອຍເພິ່ນເດ? ໂດຍສຳລັບເອື້ອຍລະແມ່ນ ໜຶ່ງລະແມ່ນການແຕ່ງສາກຖ່າຍຮູບ ກໍຄືຖ່າຍຮູບອອກມາລະງາມ. ສອງແມ່ນເປັນການສະແດງໂຊ. ໂດຍ ຖືວ່າການສະແດງໂຊ ຖືວ່າແຕ່ລະຄົນກໍມີຄວາມຕັ້ງໃຈ ແລະກະສະແດງອອກມາໄດ້ດີ. ແລະເວລາເບິ່ງແລ້ວຮູ້ສຶກແບບປະທັບໃຈຈົນຂົນລຸກເລີຍ. ໂດຍ ສາມມາກໍຄືເປັນການມີສ່ວນຮ່ວມຂອງທ່ານປະທານເນາະ ທີ່ວ່າເພິ່ນໄດ້ມີການໂຊສະແດງຮ້ອງເພງຂອງທ່ານແຕ່ລະທ່ານເນາະ. ໂດຍ ກໍຖືວ່າເປັນສີສັນຂອງງານອີກຢ່າງໜຶ່ງ. ໂອເຄ ຫວັງວ່າປີໜ້າກໍຈະເຫັນທັງສອງຄົນເຂົ້າຮ່ວມງານກັບພວກເຮົາ ແລ້ວກໍໄປຮ່ວມເອັນຈອຍນຳກັນທຸກໆປີເນາະ. ໂດຍ ໂອເຄ ສຳລັບມື້ນີ້ກໍຕ້ອງຂໍຂອບໃຈທັງສອງຄົນຫຼາຍໆ. ໂດຍ ຂອບໃຈ. ບັດນີ້ເຮົາກໍວາບມາລະໄດ໋. ວາບມາອີກແລ້ວ. ວາບມາໃສ? ວາບມາທີ່ຮ້ານຄຳອາວິວາຕອນນີ້ ແລ້ວກະ ອຸ້ຍ ຮູ້ສຶກວ່າມີຫຍັງວັບໆແວມໆແຍງຕາເນາະເອື້ອຍ ແບບ ຮູ້ສຶກວ່າງາມເນາະ ຜູ້ໃດກໍໄດ້ເນາະ. ຮູ້ສຶກວ່າເປັນນັກຂອງ. ແມ່ນ ຫາກັນໄປເກັບເງິນຫວຍມາ. ຂໍອະນຸຍາດຢືມໃສ່ແປັບໜຶ່ງເນາະ ຮູ້ສຶກເກງໆ. ກ່ອນອື່ນໝົດ ສະບາຍດີ. ໂດຍ ສະບາຍດີ ສະບາຍດີ. ໂດຍ ກ່ອນອື່ນໝົດ ຂໍໃຫ້ແນະນຳໂຕແດ່. ໂດຍ ຊື່ມຸກດາ ຫຼືວ່າກະຕ່າຍເນາະ ເປັນເຊລຂາຍຢູ່ຮ້ານເອວິວາ. ຜູ້ໃດເບິ່ງຕິດຕາມເປັນ FC ລາຍການເຮົາກໍຈະເຄີຍຄຸ້ນໜ້າຄຸ້ນຕາເອື້ອຍເພິ່ນແລ້ວ ເພາະວ່າເຄີຍສຳພາດເພິ່ນມາແລ້ວຮອບໜຶ່ງ. ແມ່ນ. ມື້ນີ້ກໍຈະມາສຳພາດອີກ. ຂໍສອບຖາມທາງເອື້ອຍກະຕ່າຍແດ່ເນາະວ່າ ວັນທີ 13 ທີ່ຜ່ານມານີ້ ເຮົາໄດ້ໄປຮ່ວມງານແອນນວລບໍ່? ແມ່ນ ໄດ້ໄປຮ່ວມເນາະ ເປັນປີທີສອງທີສາມລະໄດ໋ ທີ່ວ່າໄດ້ໄປ. ໂດຍ ແຕ່ວ່າປີນີ້ຫັ້ນກະຮູ້ສຶກວ່າຕື່ນເຕັ້ນຄືເກົ່າ ຕື່ນເຕັ້ນຄືເກົ່າ ແລ້ວກະການແຕ່ງກາຍປີນີ້ກະເລີດ ເລີດ ເພີເຟັກມາກ ຜູ້ໃດກະບັກເລີດ ໂດຍສະເພາະອັນ MC ທັງສອງນີ້ ບໍ່ ເລີດ. ບໍ່ ຍັງບໍ່ເຕັມເທື່ອ ປີໜ້າຄັນມີຄຳຈາກເອວິວາຫ້ອຍຄໍຈັກເສັ້ນນີ້ ມັນຄືຊິເລີດກວ່ານີ້. ບໍ່ ເອົາເສັ້ນໜຶ່ງ ຈັກໂລໜຶ່ງ. ຍ່າງແນວໃດ? ອຸ້ຍ ຊິໂອດແນວໃດເນາະ. ຍ່າງແນວໃດ? ໂດຍຂໍສອບຖາມທາງເອື້ອຍກະຕ່າຍແດ່ເນາະວ່າ ງານໃນມື້ນັ້ນເຮົາປະທັບໃຈອີ່ຫຍັງຫຼາຍທີ່ສຸດສາມຢ່າງ? ປະທັບໃຈຫຼາຍທີ່ສຸດຫວາ? ໂດຍ ຄື ໜຶ່ງເນາະ ແມ່ນການແຕ່ງກາຍ, ສອງແມ່ນປີນີ້ແມ່ນຂ້ອນຂ້າງທີ່ວ່າໄວ ແລ້ວກະແຈກຂອງລາງວັນແມ່ນແບບເລີດໆທັງນັ້ນເລີຍ. ໂດຍ ແລ້ວກະອັນທີສາມ ພູມໃຈທີ່ສຸດ ແລ້ວກະປະທັບໃຈທີ່ສຸດແມ່ນໂຊຂອງເອື້ອຍ ແລ້ວກະການຮ້ອງເພງບັກເລີດໆ ມ່ວນຈົນວ່າ ເອົ້າ ຄືມ່ວນແທ້ຊີ້ນາ. ເພາະວ່າໂຊການສະແດງປີນີ້ມັນເຂົາເຈົ້າຊຸມຊ້ອມກັນມາແບບຫຼາຍອາທິດເລີຍ. ຫຼາຍອາທິດແຮງ. ແມ່ນ ເບື້ອງຫຼັງກໍຄືໜັກໜ່ວງ ສົມພໍ ສົມພໍ ແບບນັ້ນ. ເລີດແຮງປີນີ້ນະ. ປີໜ້າໄດ້ມາບໍ່ປີໜ້າ? ໂອ້ຍ ປີໜ້າກໍໄປແທ້ ໄປເອົາຄຳ. ປີນີ້ໄດ້ຫຍັງ? ປີນີ້ໄດ້ຄວາມມ່ວນຄວາມເມົາເນາະ. ປະມານນີ້. ໂອເຄ ໂອເຄ ໂດຍ ຂອບໃຈເດີ ຂອບໃຈຫຼາຍໆ. ແລ້ວກໍສ້ອຍຄໍຕອນນີ້ເນາະ ເຮົາກໍຊິໄດ້ເອົາເມືອເລີຍ. ເອົາເມືອເລີຍ. ໂດຍ ບໍ່ໄດ້ເນາະ ບໍ່ເປັນຫຍັງ ເອົາເມືອເລີຍກໍໄດ້. ເອົາເມືອເລີຍ ແຕ່ວ່າຕຳຫຼວດນຳກົ້ນ. ໂອເຄ ໂອເຄ ຢູ່ກັບຜູ້ສຳພາດເຮົາອີກຄົນໜຶ່ງແລ້ວ. ໂດຍ ສະບາຍດີ. ສະບາຍດີ. ໂດຍ ກ່ອນອື່ນໝົດໃຫ້ອ້າຍແນະນຳໂຕແດ່. ນ້ອງກໍຊື່ ທ້າວສຸນທອນ ບັນຈິດ ຢູ່ພະແນກເອວິວາ ເປັນຊ່າງຄຳເນາະ. ເຮັດວຽກຢູ່ນີ້ກໍປະມານ 4 ປີແລ້ວ. ໂດຍ 4 ປີປາຍ. ເປັນທັງຜູ້ເຂົ້າຮ່ວມງານ ແລ້ວກໍ ແມ່ນໆ ເປັນທັງຜູ້ໂຊກດີທີ່ໄດ້ຮັບລາງວັນທີໜຶ່ງ. ອັນນີ້ກໍຄືສົມໜ້າຜູ້ໂຊກດີໄດ້ຮັບລາງວັນທີໜຶ່ງ. ເອົາ ເສີກຕົບມືໃຫ້ເພິ່ນແດ່. ອັນນີ້ກໍເປັນຝີມືຂອງ ເພິ່ນໄດ້ນີ້ນະ. ເປັນງານໄດ້ງານ ບໍ່ ສວຍງາມ ຕາມທ້ອງເລື່ອງ. ເພິ່ນເຝົ້າເອົາ ແລ້ວເພິ່ນກໍເປັນຜູ້ໄດ້ໄດ້. ແມ່ນແລ້ວ. ດຽວຂໍອະນຸຍາດຖາມຄວາມຮູ້ສຶກອ້າຍແດ່ວ່າ ມື້ນັ້ນຮູ້ສຶກຈັ່ງໃດ? ຮູ້ສຶກດີໃຈແຫຼະໄປ ທີ່ວ່າໄດ້ຮັບລາງວັນທີໜຶ່ງ ເພາະວ່າແຕ່ລະປີກໍເຄີຍໄດ້ມາເນາະ. ໂດຍ. ເພາະວ່າປີແລກເຮົາໄປກິນລ້ຽງຢູ່ອັນໃສກໍ ອາຊຽນມໍເນາະ. ໂດຍ. ແລ້ວກໍເຄີຍໄດ້ລາງວັນເປັນຕູ້ລຳໂພງ. ໂອ້. ປີແລກ ແລະ ປີທີສອງມາ ເຮົາໄປກິນລ້ຽງຢູ່ພຸ້ນເນາະ ຢູ່ແຖວແຄມຂອງ. ໂດຍ. ໂຮງແຮມອີ່ຫຍັງກໍ ລາພາຊາ. ແມ່ນໆ ກໍເຄີຍໄດ້ລາງວັນທີສອງ. ມື້ນັ້ນຕອນປີນັ້ນໄດ້ເປັນຫຍັງ? ເປັນລົດຖີບໄຟຟ້າ. ປາດໂທ້ ປີນີ້ໄດ້ຄຳອີກ. ປີນີ້ໄດ້ຄຳ. ເລີດ ຄົນ ເອີ້ນວ່າຄົນຖືກກໍຖືກທຸກປີ. ເຮົາເດ 5 ປີແລ້ວ 4 ປີແລ້ວ ຖືກມອບໝາຍ. ໂອເຄ ຂໍຖາມອ້າຍອີກຄຳຖາມໜຶ່ງເນາະວ່າ ມື້ນັ້ນສິ່ງທີ່ປະທັບໃຈທີ່ສຸດສາມຢ່າງໃນມື້ນັ້ນແມ່ນຫຍັງ? ສິ່ງທີ່ປະທັບໃຈກໍຄືວ່າເຂົ້າໄປໃນງານເນາະ ກໍຄືວ່າຮູ້ສຶກວ່າພະແນກ ຫຼືວ່າອັນຕ່າງໆ ກໍຮູ້ສຶກວ່າມີຄວາມສາມັກຄີກັນເນາະ. ໂດຍ. ແບບວ່າຕຸ້ມໂຮມສາມັກຄີກັນ ທີ່ວ່າກິນລ້ຽງປີໃໝ່ ທີ່ວ່າຖືວ່າບໍລິສັດເຮົາກໍຫຼາຍພະແນກເນາະ. ໂດຍ. ແລ້ວມາລວມໂຕກັນເພື່ອອັນສັງສັນ ກໍຮູ້ສຶກວ່າມ່ວນຊື່ນ ແລ້ວກໍເປັນກັນເອງຫຼາຍ. ໂອເຄ ເຈົ້າ. ອັນທີສອງກໍຮູ້ສຶກວ່າປະທານຍິງ ຫຼືວ່າປະທານຊາຍ ເພິ່ນກໍແບບວ່າຮັກແພງລູກນ້ອງລະໄປ ແບບ ໂດຍ ໃຫ້ລູກນ້ອງຕຸ້ມໂຮມກັນເນາະ ສາມັກຄີ ແບບຮູ້ສຶກວ່າເພິ່ນຢາກໃຫ້ລູກນ້ອງກ້າວໜ້າໄປເລື້ອຍໆລະໄປ. ໂດຍ. ໂອເຄ ສິ່ງສຸດທ້າຍທີ່ວ່າປະທັບໃຈທີ່ສຸດໃນງານນີ້ ກໍຖືວ່າໄດ້ລາງວັນທີໜຶ່ງລະໄປ ໄດ້ຄຳ ເປັນຂອງຂວັນປີໃໝ່ໃຫ້ລູກ ໃຫ້ເມຍ ໃຫ້ຕົວເອງຫັ້ນລະໄປ ເປັນກຳລັງໃຈ. ແມ່ນລະ ເພາະວ່າເຮົາກໍເຮັດວຽກມານຳເພິ່ນກໍ ໂອ້ ຫຼາຍປີແລ້ວ. ໂດຍ. ປະມານ ໂອເຄ ວັນນີ້ຂອບໃຈຫຼາຍໆ. ເຈົ້າ. ຂອບໃຈຫຼາຍໆເດີ. ໂອເຄ ວ່າມາອີກແລ້ວເອື້ອຍ ວ່າເກັ່ງເກີນ ຝາກຕິດຕົວ ໄປທຸກທີ່. ແມ່ນແລ້ວ. ທົ່ວປະເທດລາວ. ແລະຕອນນີ້ເຮົາຢູ່ທີ່ບໍລິສັດ A1 ແລ້ວ. ແມ່ນແລ້ວ. ແລ້ວກໍຢູ່ກັບຜູ້ສຳພາດເຮົາແລ້ວທັງສອງຄົນ. ສະບາຍດີ. ສະບາຍດີ. ກ່ອນອື່ນໝົດ ເພື່ອບໍ່ເປັນການຂ້າມຂັ້ນຕອນ. ໂດຍ. ແນະນຳຊື່ສຽງຮຽງນາມກ່ອນ ເຮັດວຽກຢູ່ໃສ ຕຳແໜ່ງໃດ ຊື່ຫຍັງຈັ່ງໃດ. ໂດຍ. ເລີ່ມເລີຍ. ຊື່ຫຼິ້ນນຸ່ນເນາະ ເຮັດວຽກຢູ່ບໍລິສັດ A1 ເນາະ. ຕຳແໜ່ງຜູ້ປະສານງານຂາຍ. ຜູ້ຕໍ່ໄປ. ອັນນ້ອງຊື່ທິບເນາະ ເປັນອັນພະນັກງານບັນຊີການເງິນ. ໂດຍ. ຢູ່ A1. ໂອເຄ ຂໍອະນຸຍາດຖາມທັງສອງທ່ານເນາະວ່າ ເມື່ອວັນທີ 13 ທີ່ຜ່ານມາ ງານ Annual Party ເຮົາແມ່ນໄດ້ເຂົ້າໄປຮ່ວມບໍ່? ໄດ້ເຂົ້າໄປຢູ່ແລ້ວແນ່ນອນ. ເປັນໜຶ່ງໃນນັກສະແດງ. ຄຸ້ນໜ້າຄຸ້ນຕາກັນດີເນາະ. ຂໍສອບຖາມແດ່ວ່າພາບລວມໃນມື້ນັ້ນເປັນຈັ່ງໃດ ທັງສອງຄົນຮູ້ສຶກຈັ່ງໃດແດ່? ຄິດວ່າທີມປີນີ້ຮູ້ສຶກໂອເຄຫຼາຍ. ໂດຍ. ອະລັງການງານສ້າງ ທຸກຄົນຕຽມມາພ້ອມເລີຍ. ແລ້ວກະເຮົາຮູ້ສຶກເອັນຈອຍຫຼາຍ ແຕ່ວ່າຂາດໄປບ່ອນດຽວກໍຄື ມັນຝົນຕົກເນາະ ມັນເຮັດໃຫ້ຄົນດີເລ ແລ້ວກະທຸກຢ່າງເຮົາດີເລໄປຫັ້ນນະ. ແມ່ນ ກໍຖືວ່າຈະເສຍດາຍໜ້ອຍໜຶ່ງ ແຕ່ວ່າໂດຍພາບລວມກໍຄືມ່ວນສະໜຸກສະໜານ. ໂດຍ ໂດຍ ມັນຂັດແຕ່ຝົນກັບອາກາດຊື່ໆ. ໂດຍ ຖ້າຝົນບໍ່ຕົກ ເຮົາອາດຈະແຮ່ງຈະໄດ້ມ່ວນກັນຫຼາຍກວ່ານີ້ຫັ້ນນະ. ໂດຍນ້ອງນຸ່ນເດ? ຮູ້ສຶກປະທັບໃຈຕັ້ງແຕ່ໜ້າງານເລີຍ ເຂົ້າໄປແລ້ວຫຼູຫຼາແຮງ ແບບ ໂອ້ ແຕ່ລະຄົນແຕ່ງໂຕແບບເວີວັງອະລັງການງານສ້າງ. ສະແດງວ່າທີມປີນີ້ກໍຄືຖືກໃຈ ຖືກໃຈ ຖືກໃຈແຮງ ຫຼູຫຼາແຮງເລີຍ ຕັ້ງແຕ່ໜ້າງານເລີຍ. ທຸກຄົນກໍຈັດເຕັມ ຊຸດລາຕີ ຜູ້ຊາຍກໍໃສ່ສູດ ບາງຄົນກໍສູດຫຼິ້ນສີ ຫຼິ້ນກິດເຕີຫຍັງກໍມີ. ແລ້ວແຕ່ລະຄົນນະບໍ່ໄດ້ບອກອີກໄດ໋ວ່າໃສ່ຫຍັງ ມີການອຸບອິບຊຸດ ບໍ່ຄືແຕ່ລະປີ. ເຮົາເວົ້າພາບລວມໄປລະ ຢາກໃຫ້ສອງຄົນເວົ້າວ່າສາມສິ່ງທີ່ເຮົາປະທັບໃຈທີ່ສຸດໃນງານ Annual Party ປີນີ້ ແມ່ນຫຍັງ? ສຳລັບໂຕນ້ອງເນາະ ໜ້າຈະເປັນການສະແດງໂຊຂອງມາດາມເນາະ ໂດຍ ຖືວ່າຖືກໃຈຫຼາຍ ແບບປະທັບໃຈ. ໂຕທີສອງມາກໍແມ່ນການແບບຕຽມໜ້າງານຫຍັງກໍຄືແບບຫຼູຫຼາແລ້ວກໍງາມ ປະທັບໃຈໂຕນີ້. ໂຕທີສາມ ໂຕຄື ໂຕສຸດທ້າຍແມ່ນປະກວດແບບກຸ່ມເນາະ ປະທັບໃຈແຮງ ເພາະວ່າໄດ້ທີໜຶ່ງເດີ. ກຳລັງຊິຖາມວ່າເປັນຫຍັງຄືປະທັບໃຈ ອໍ ໄດ້ທີໜຶ່ງ ໄດ້ ທີໜຶ່ງ. ມື້ນັ້ນແຕ່ງເປັນຫຍັງມື້ນັ້ນນະ? ມື້ນັ້ນແຕ່ງເປັນທີມຕົວລະຄອນໜັງ Wednesday Addams. ເປັນ Wednesday ນ້ອງ Wednesday ນ້ອງ Wednesday ນ້ອງວັນພຸດ ນ້ອງວັນພຸດ ແມ່ນແລ້ວ ນ້ອງວັນພຸດຂອງ A1. ແລ້ວເພິ່ນເດ? ໂດຍ ສຳລັບນ້ອງ ນ້ອງກະຄິດວ່າຄືກັນເນາະ ອັນທີໜຶ່ງກະອາດຈະແມ່ນພຣັອບງານທີ່ຈະຕຽມສາກ ຕຽມຖ່າຍຮູບອີ່ຫຍັງທີ່ໄດ້ເລີດ ແລ້ວກະຕົວທີສອງກະອາດຈະແມ່ນໂຊການສະແດງ ໂດຍ ແລ້ວກະມີການປະກວດ ແລ້ວກະໃຫ້ລາງວັນອີ່ຫຍັງທີ່ໂອເຄ ໂດຍ. ອັນນີ້ກໍຄືທັງສາມຢ່າງທີ່ເຮົາປະທັບໃຈທີ່ສຸດໃນມື້ນັ້ນ. ໂອເຄ ສຳລັບມື້ນີ້ຂອບໃຈທັງສອງຄົນຫຼາຍໆ ຂອບໃຈຫຼາຍໆ. ໂອເຄ. ວາບອີກແລ້ວ ວາບອີກແລ້ວ ວາບເບິດມື້ ໄວປານຂີ້ຕົວະ. ຖືກຕ້ອງ ຕອນນີ້ເຮົາຢູ່ທີ່ BIC BIC Bank ແລ້ວກະຕອນນີ້ເຮົາກໍຢູ່ກັບຜູ້ສຳພາດທັງສອງທ່ານແລ້ວ. ສະບາຍດີ ສະບາຍດີ ສະບາຍດີ. ກ່ອນອື່ນໝົດຂໍໃຫ້ທັງສອງທ່ານແນະນຳໂຕກ່ອນວ່າຊື່ສຽງຮຽງນາມເປັນຈັ່ງໃດ ແລ້ວກະເຮັດວຽກຢູ່ໃສ. ສະບາຍດີ ຊື່ວັນນະສັກ ບົວສາມາດ ຊື່ຫຼິ້ນຊື່ນູນ ຈາກ BIC Bank ໂດຍ. ສະບາຍດີ ຊື່ລັດດາວັນ ໂພທິສານ ຊື່ຫຼິ້ນຊື່ກີ້ ຈາກພະແນກບັນຊີການເງິນຂອງ BIC Bank. ແລະສອງຄົນເພິ່ນກໍເປັນບຸກຄົນທີ່ສຳຄັນໃນງານໄດ໋ມື້ນັ້ນນະ. ຖືກຕ້ອງ ຜູ້ນີ້ກໍລົງປະກວດຊຸດແບບດຽວ ຜູ້ນີ້ກໍເປັນໜຶ່ງໃນນັກສະແດງ. ກ່ອນອື່ນມາຂໍຖາມຄວາມຮູ້ສຶກທັງສອງທ່ານກ່ອນວ່າ ພາບລວມຂອງງານ Annual Party ເຮົາໃນປີນີ້ເປັນແນວໃດ? ໂດຍ ເລີ່ມຈາກ ສຳລັບຂ້າພະເຈົ້າແລ້ວ ພາບລວມຂອງງານປີນີ້ແມ່ນຮູ້ສຶກປະທັບໃຈຫຼາຍ ບໍ່ວ່າຈະເປັນການສະແດງ ການໂຊຕ່າງໆ ແລ້ວກະອາຫານ ໄຟແສງສີສຽງ ກະຮູ້ສຶກໂອເຄຫຼາຍ ໂດຍ. ສ່ວນນ້ອງເອງເນາະ ກະຮູ້ສຶກພາກພູມໃຈ ແລ້ວກະແບບເຫັນແບັກກຣາວ ເຫັນໃນການຈັດງານຕ່າງໆ ຄືອະລັງການ ທີມງານກະຄືເລີດ ແຕ່ລະຄົນ ພະນັກງານທຸກຄົນ ຄືຂະໜາດຝົນຕົກມື້ນັ້ນຍັງແບບ ໂດຍ ພາກັນມາ ແລ້ວກະນຸ່ງເຄື່ອງແຕ່ງໜ້າ ແຕ່ງຜົມ ຈັດເຕັມທຸກຄົນ ໂດຍສະເພາະສອງສາວ ແບບເກືອບບໍ່ຈື່. ນັ້ນຕື່ນສວຍ ນອນຕື່ນແລ້ວກໍເປັນແນວນັ້ນເລີຍ. ແມ່ນ ແລະອີກອັນໜຶ່ງ ເຮົາຢາກຖາມວ່າ ສາມຢ່າງທີ່ເຮົາປະທັບໃຈໃນງານ Annual Party ປີນີ້ນະ ແມ່ນຫຍັງ? ສຳລັບເຮົາແລ້ວ ໜຶ່ງ ໜ້າຈະແມ່ນການສະແດງທີ່ວ່າເປີດງານເນາະ ຈະມີການສະແດງລວມໃຫຍ່ຂອງທຸກໆ BU ມາສະແດງ ໂດຍ ຮູ້ສຶກວ່າແບບວ້າວແຮງ ທຸກຄົນແບບສະແດງໄດ້ດີ. ໂດຍສຳລັບອັນທີສອງແມ່ນເຮົາ ທີ່ວ່າເຮົາປະທັບໃຈຄືການແຂ່ງຂັນ ເພາະວ່າໜຶ່ງໃນຫັ້ນມີເຮົາລົງປະກວດ ແມ່ນ ແລ້ວກະເຮົາກະຍາດໄດ້ທີໜຶ່ງ ແລ້ວກະຢາກຂໍຂອບໃຈທີ່ວ່າທີມງານ ຫຼືວ່າພະນັກງານທຸກຄົນທີ່ວ່າຊ່ວຍໂຫວດ ແລ້ວກະຊ່ວຍເຊຍຕັ້ງແຕ່ຕົ້ນງານຈົນເຖິງຈົບງານ ໂດຍ. ແລ້ວອັນສຸດທ້າຍເດ? ອັນສຸດທ້າຍແມ່ນເປັນອາຫານ ເພາະວ່າອາຫານມີຫຼາກຫຼາຍແຮງ ທຸກຄົນແບບມ່ວນຊື່ນ ເອັນຈອຍກັບການກິນການດື່ມແຮງ ໂດຍ. ໂອເຄ ທາງນັ້ນເດ? ຂອງເຮົາແມ່ນທີມງານເນາະ ກໍວ່າໃນທີມງານກໍຄື Hollywood Glam ໂດຍ ກໍຄືຫຼູຫຼາແຮງ ກັບອີກອັນທີສອງກໍຄືລາງວັນ ຄືລາງວັນປີນີ້ແບບຄຳເອີຍ ເງິນຝາກເອີຍ ແບບຈັດໜັກຈັດເຕັມແຮງ. ແມ່ນ ມີແຕ່ອັນລາຄາສູງໆ. ແມ່ນ ອັນລາຄາສູງໆ ແບບເຫັນແລ້ວແບບຕາລຸກວາວ ບໍ່ຢາກໄດ້ກໍເສຍໃຈໜ້ອຍໜຶ່ງ ແຕ່ຜູ້ໄດ້ກໍດີໃຈນຳ ໜ້າເບີກໜ້າບານກັບບ້ານໄປທຸກຄົນ. ແລ້ວກໍອັນທີສາມກໍຄືຈະເປັນການສະແດງໂຊ ຊຶ່ງນ້ອງເອງກໍເປັນໜຶ່ງໃນທີມທີ່ຕ້ອງສະແດງຄືວ້າວແດ່ ບໍ່ວ່າຈະເປັນການເຕັ້ນ ການຮ້ອງ ບລັອກກິ້ງ ອີ່ຫຍັງຕ່າງໆ ຄືແສງສີສຽງຄືຕື່ນຕາຕື່ນໃຈ ແລ້ວກະອະລັງການກວ່າປີທີ່ຜ່ານມາຫຼາຍ. ຜູ້ສະແດງເອງກໍຮູ້ສຶກຕື່ນເຕັ້ນ ເພາະວ່າມື້ຊ້ອມກັບມື້ຂຶ້ນແທ້ມັນຟີລມັນຕ່າງແດ່ ມີເວທີສູງໜ້ອຍໜຶ່ງ. ຜູ້ຊົມກໍຮູ້ສຶກວ້າວໄປນຳກັນ ເພາະວ່າການສະແດງປີນີ້ເຮົາໄດ້ວ່າເລີດ ເລີດແຮງ ເລີດທີ່ສຸດ ຈັດເຕັມ ຂອງລາງວັນກໍຈັດເຕັມ. ແລະອັນນີ້ກໍເປັນສິ່ງທີ່ໜ້າພໍໃຈຂອງພະນັກງານ ເປັນຄວາມຮູ້ສຶກຂອງຜູ້ສຳພາດເຮົາທັງສອງທ່ານ. ໂດຍສະຫຼຸບວັນນີ້ກໍຕ້ອງຂໍຂອບໃຈທັງສອງທ່ານຫຼາຍໆ. ຂອບໃຈ ວາບມາອີກແລ້ວຕອນນີ້ ວາບເກັ່ງ ວາບເບິດມື້ມື້ນີ້. ແມ່ນ ເມື່ອກີ້ຢູ່ຊັ້ນໃດ? ເມື່ອກີ້ຢູ່ຊັ້ນ M ຕອນນີ້ວາບມາແລ້ວຊັ້ນ 5 ຢູ່ທີ່ Systematic. ແລ້ວໄປຟັງນຳກັນວ່າເຮົາຊິມາສຳພາດພະນັກງານທ່ານໃດ. ເຊິ່ງພະນັກງານຄົນນັ້ນຢູ່ບ່ອນນີ້ແລ້ວ. ຂໍສຽງຕົບມື. ຜູ້ທຳອິດ. ສະບາຍດີ ສະບາຍດີ ລຸກຂຶ້ນກ່ອນ. ໂດຍ ສະບາຍດີ. ອັນເນີ້ຍ ເພື່ອບໍ່ເປັນການຂ້າມຂັ້ນຕອນເນາະ ແນະນຳຊື່ສຽງຮຽງນາມກ່ອນອັນດັບແລກ. ສະບາຍດີ ຊື່ເໝຍເດີ ຊື່ແທ້ຊື່ອານົງລັກ ຫຼືວ່ານິຍາມຢູ່ນີ້ເຂົາເຈົ້າເອີ້ນວ່າຄົນງາມຂອງ Systematic. ປະມານນັ້ນ ຢ່າເວົ້າໝໍ້ໄອ້ດາເດີ. ມື້ນີ້ພວກເຮົາສອງຄົນມາເນາະ ເຮົາຈະມາຖາມພາບລວມຂອງບັນຍາກາດງານ Annual Party ໃນປີນີ້ເນາະ ພາບລວມຂອງເຮົານະເປັນແນວໃດ? ໂດຍ ກໍຖືວ່າເກີນຄາດຄິດໄດ້ ແລະກະສະພາບແວດລ້ອມກໍຖືວ່າໂອເຄແຮງ ທຸກຄົນມີຄວາມສາມັກຄີກັນ ໂດຍສະເພາະອັນນີ້ກໍເປັນທີມເຕັ້ນ ແລ້ວກໍຄືທຸກຄົນມີຄວາມສາມັກຄີ ແລ້ວກໍໂຄດມ່ວນເລີຍ. ແລ້ວຢາກໃຫ້ເວົ້າສາມສິ່ງທີ່ເຮົາພໍໃຈ ເພິ່ງພໍໃຈໃນງານ Annual Party ປີນີ້ ແມ່ນຫຍັງ? ຫຼັກໆກໍແມ່ນພິທີກອນແຫຼະເນາະ ມີການລົ້ມໃຫ້ເບິ່ງອີກໄດ໋. ຕັດພາບໄປປຶ້ງ ກະໂປງ ຂ້ອຍມັກແຮງ ຄືຊຸດພິທີກອນສອງຄົນນີ້ແບບກິນເລີດ ບໍ່ມີໃຜທຽບຂ້າງ. ສອງມາກໍແມ່ນບັນຍາກາດຢູ່ງານ ຄືມີການແບບຖ່າຍຮູບອີ່ຫຍັງໜ້າງານເນາະ ແລ້ວກໍບັນຍາກາດ ແລ້ວກໍສາມແມ່ນລາງວັນ ຄືມີລາງວັນທຸກຮອບເລີຍ ທັງຮອບທີໜຶ່ງ ແລະ ຮອບ Lucky Draw ສຸດຍອດ ແບບລຸ້ນໆ ໂຄດລຸ້ນເລີຍ. ປີໜ້າມາອີກບໍ່? ມາແນ່ນອນ. ປີນີ້ Systematic ໄດ້ລາງວັນທີສອງ Lucky Draw. ປີໜ້າຕ້ອງລາງວັນໃຫຍ່ເທົ່ານັ້ນ. ແມ່ນ ປີນີ້ບໍ່ໄດ້ ປີໜ້າມາໃໝ່ ເພິ່ນວ່າ. ເຈີໄດ້ ຂອບໃຈຫຼາຍໆ. ເຮົາຈະໄປສຳພາດກັນເລີຍ. ຍິນດີຕ້ອນຮັບເອື້ອຍດາເຂົ້າສູ່ລາຍການ Chill Friday. ເຮົາບໍ່ມີການຕຽມກັນ ບໍ່ມີການຕຽມ ອັນນີ້ເປັນລາຍການສຸ່ມ ລາຍການເຮົາບໍ່ມີສະຄຣິບຢູ່ແລ້ວເນາະ. ແມ່ນ ສະບາຍດີກ່ອນ ສະບາຍດີຮອບທີສອງ. ກ່ອນອື່ນໝົດແນະນຳໂຕກ່ອນວ່າຊື່ສຽງຮຽງນາມເປັນຈັ່ງໃດ ຢູ່ໃສແນວໃດ? ເຊີໄພຣສ໌ມາກ ເຈົ້າ ສະບາຍດີ ສຸນິດາ ພາສະວັດ ຈາກ Systematic ໂດຍ. ອາຈານນີ້ຖາມ. ເອົາ ໂດຍ ຂໍອະນຸຍາດສອບຖາມເອື້ອຍດາກ່ອນເນາະວ່າ ສຳລັບພາບລວມໃນງານ Annual Party ປີນີ້ຂອງພວກເຮົານີ້ ເອື້ອຍດາຮູ້ສຶກແນວໃດ? ກະຮູ້ສຶກປະທັບໃຈເນາະ ຮູ້ສຶກປະທັບໃຈຫຼາຍ ແລ້ວກະທີມຂອງເຮົາກະເປັນທີມ Hollywood Glam ເຊິ່ງເປັນທີມທີ່ເລີດ ແລ້ວກະຮູ້ສຶກວ່າພະນັກງານທຸກຄົນຂອງເຮົາກະມີຄວາມສຸກໃນການແຕ່ງໂຕໄປງານ Annual ກະປີໜຶ່ງເທື່ອໜຶ່ງກະຈັດເຕັມກັນເບິດທຸກຄົນເນາະ. ເອື້ອຍກະງາມແມ່ນບໍ່? ຮູ້ສຶກວ່າປີນີ້ທຸກຄົນຈັດເຕັມແຮງກວ່າແຕ່ລະປີ. ແມ່ນ ຄິດວ່າມາດາມແຕ່ໃສ. ອັນນີ້ແມ່ນພາບລວມ ເຮົາຢາກຖາມເອື້ອຍດາວ່າ ສາມສິ່ງທີ່ເອື້ອຍດາປະທັບໃຈທີ່ສຸດໃນງານນະແມ່ນຫຍັງແດ່? ອັນທີໜຶ່ງຫັ້ນລະແມ່ນປະທັບໃຈໂຕໂຊທີ່ມາດາມໂຊກັບທີມງານເນາະ. ອັນທີສອງກະລະແມ່ນໂຕແບັກດຣອບທີ່ເຮົາເຂົ້າໄປຖ່າຍຮູບຫັ້ນ. ແລ້ວກະອັນທີສາມຫັ້ນລະແມ່ນໂຕໂຊທີມ ແຕ່ລະທີມທີ່ທຳອິດຄິດວ່າບໍ່ມີໃຜລົງແຂ່ງໂຕຄອສຕູມທີມແລ້ວ ແຕ່ວ່າບັດລວມແລ້ວລະທຸກຄົນກະຮ່ວມກັນແຂ່ງຄົບເຕັມຫ້າທີມ ແລ້ວທຸກຄົນກະໂຊຝີມືອອກມາຈັດເຕັມທຸກຄົນ ໂດຍສະເພາະແມ່ນທີມ Systematic. ປີນີ້ກະຄວ້າລາງວັນເນາະ. ແມ່ນ ທັອບສອງຈັບມືເລີຍໄດ໋. ບໍ່ເປັນຫຍັງ. ປີໜ້າເອົາໃໝ່ ປີໜ້າເອົາໃໝ່. ປີໜ້າເຮົາວາງແຜນດີໆ ເຮົາຊິຈັ່ງໃດ. ໂດຍ ໂອເຄ ຂອບໃຈຫຼາຍໆ. ໂດຍ ຂອບໃຈສາວງາມທັງສອງ. ຕອນນີ້ເຮົາຢູ່ທີ່ BVAC ແລະຕອນນີ້ກະຂໍສຽງຕົບມືດັງໆຕ້ອນຮັບຜູ້ສຳພາດເຮົາທັງສອງທ່ານເດີ. ສະບາຍດີ ສະບາຍດີ. ໂອເຄ ກ່ອນອື່ນໝົດ ເພື່ອບໍ່ເປັນການຂ້າມຂັ້ນຕອນ ຂໍອະນຸຍາດແນະນຳໂຕໃຫ້ແດ່ ຊື່ສຽງຮຽງນາມເປັນຈັ່ງໃດ ເຮັດວຽກຢູ່ໃສ? ໂດຍ ຊື່ອະນຸລັກ ສີຫາລາດເນາະ ປະຈຳພະແນກ Compliance Monitoring. ໂດຍ ຂ້າພະເຈົ້າຊື່ນາງ ວາລຸນີ ຫຼ້າບຸນຄຳ ເປັນພະນັກງານການເງິນປະຈຳຢູ່ BVAC ລາວເຈົ້າ. ໂອເຄ ໂດຍຂໍອະນຸຍາດສອບຖາມແດ່ທັງສອງທ່ານເນາະວ່າ ສຳລັບງານ Annual Party ທີ່ຜ່ານມາວັນທີ 13 ທີ່ຜ່ານມານີ້ ພາບລວມໂດຍລວມແລ້ວຮູ້ສຶກແນວໃດ? ໂດຍ ສຳລັບອະນຸລັກເອງກໍເປັນປີແລກທີ່ເຂົ້າຮ່ວມງານລ້ຽງປາຕີ້ຂອງ AF ເນາະ ກະເຫັນວ່າມີການຈັດການກະກຽມທັງແບັກດຣອບອີ່ຫຍັງຕ່າງໆ ກ່ອນເຂົ້າງານກະແມ່ນງາມຫຼາຍ ແລະກະດີຫຼາຍເນາະ ແລະກະໃນງານເອງກະມີທັງໂຊຕ່າງໆ ທັງບໍ່ວ່າທາງຂອງປະທານ CEO ເອງ ແລະກະທາງທີມງານເພິ່ນກະກຽມເອງ ແມ່ນມີຄວາມຕັ້ງໃຈ ແລະກະສະແດງເຖິງຄວາມໜັກແໜ້ນໃນການທີ່ຕ້ອງກຽມເຮັດວຽກຕ່າງໆ ແລະກະພ້ອມສູ້ໄປນຳກັນ ໂດຍ ຖືວ່າມ່ວນຫຼາຍ. ໂດຍ ສຳລັບຂ້າພະເຈົ້າແລ້ວແມ່ນເຂົ້າຮ່ວມຫຼາຍປີແລ້ວເນາະ ທຸກໆປີແມ່ນປະທັບໃຈທຸກໆປີເລີຍ. ປີນີ້ຈະເປັນປີພິເສດທີ່ວ່າມີວິດີໂອທີ່ສະແດງຈາກທີມງານ ແລະກະມາດາມ ເປັນໂຊທີ່ແບບປະທັບໃຈຫຼາຍ ແລະກະເປັນໂຊທີ່ໃຫຍ່ ແລະກະງາມ ໂດຍຄວາມໝາຍດີ. ໂດຍ ແລ້ວຂ້າພະເຈົ້າເອງກໍຂໍຂອບໃຈທາງປະທານ ແລະກະຫົວໜ້າທີ່ວ່າໃຫ້ໂອກາດພວກເຮົາເນາະ ໄດ້ເຮັດກິດຈະກຳຮ່ວມກັບໝູ່ເພື່ອນທີມງານ. ໂດຍ ນີ້ຂໍຂອບໃຈຫຼາຍໆ. ໂດຍ ໂອເຄ ບັດນີ້ແລ້ວຄຳຖາມ ອີກຄຳຖາມໜຶ່ງກ່ອນຈະຈາກກັນ ຂໍສອບຖາມໄດ້ວ່າ ສາມສິ່ງທີ່ເຮົາປະທັບໃຈທີ່ສຸດໃນງານໃນມື້ນັ້ນນະ ແມ່ນຫຍັງ? ໂດຍ ຂອງລາງວັນເລີຍອັນດັບແລກ. ປະທັບໃຈແຮງ. ໂອເຄ ປີໜ້າຕ້ອງເອົາໃຫ້ໄດ້. ເຮົາສອງຄົນກໍລຸ້ນຢູ່ຄືກັນ. ໂດຍ ປີນີ້ບໍ່ໄດ້ ປີໜ້າມາໃໝ່. ໂດຍ ແລ້ວກະການປະກວດຄອສຕູມເນາະ ຫຼາຍໆ BU ແລ້ວກະ AF ເພິ່ນຈັດເຕັມແຮງ. ໂດຍ ອັນດັບສາມກໍແມ່ນການຮ່ວມກິດຈະກຳຕ່າງໆຂອງທາງຫຼາຍໆພະແນກທີ່ວ່າຈັດໂຊເຈົ້າ. ສຳລັບຂ້າພະເຈົ້າແມ່ນການໂຊອັນດັບແລກ ໂດຍເຫັນໄດ້ວ່າມີການຮ່ວມມື ໂດຍການກ້າສະແດງອອກ. ອັນທີສອງ ກ່ຽວກັບການຈັດງານ ໂດຍເປັນປີທີ່ແບບງາມອີ່ຫຼີປີນີ້ ໂດຍເປັນປີພິເສດ. ອັນທີສາມກໍຄືຂອງລາງວັນເນາະ ທີ່ມີຫຼາກຫຼາຍຂອງລາງວັນ ແລະ ເປັນລາງວັນທີ່ໃຫຍ່ເນາະ ໃຫ້ແກ່ທີມງານ. ໂດຍ ໂອເຄ ປີນີ້ເຮົາອາດຈະຍັງບໍ່ທັນໄດ້ຂອງລາງວັນໃຫຍ່ເທື່ອ ແຕ່ວ່າດຽວປີໜ້າໄປຮ່ວມມ່ວນນຳກັນ ໄປສະໜຸກສະໜານນຳກັນ ແລ້ວກໍລຸ້ນນຳກັນໃໝ່ອີກປີໜ້າ. ໂອເຄ ສຳລັບວັນນີ້ຂອບໃຈທັງສອງທ່ານຫຼາຍໆເດີ. ຕອນນີ້ເຮົາຢູ່ທີ່ຊັ້ນ 6 ຂອງບໍລິສັດ AF ຂອງພວກເຮົາ ແລ້ວຕອນນີ້ເຮົາຢູ່ກັບໜຸ່ມຫຼໍ່ຂອງພະແນກ ຂອງພະແນກ PR ແລ້ວກໍເປັນຂວັນໃຈຂອງຫຼາຍໆຄົນ. ຂໍອະນຸຍາດແນະນຳໂຕແດ່ເຈົ້າ. ໂດຍ ຂ້າພະເຈົ້າຊື່ທ້າວ ແສງບັນດິດ ໂຄດພູທອນ ປະຈຳຢູ່ພະແນກ PI ຫຼືວ່າພະແນກຈັດຕັ້ງປະຕິບັດໂຄງການ. ຖາມວ່າພາບລວມກໍຖືວ່າໂດຍລວມແມ່ນໂອເຄເນາະ ຖືວ່າດີກວ່າປີກາຍ ແລ້ວກໍປີກ່ອນທີ່ຈັດມາ. ແມ່ນ ແລ້ວກະເວົ້າເລື່ອງອັນແຈກລາງວັນເນາະ ກໍຄືເຮັດເວລາໄດ້ດີຫຼາຍ ເພາະວ່າຖ້າທຽບໃສ່ປີກາຍນີ້ແມ່ນ ມັນຈະໃຊ້ເວລາຊ້ານຳໂຕນີ້ຫຼາຍຫັ້ນນະ ເພາະວ່າມັນເປັນຮູບແບບຂອງການໝູນນະ ມັນບໍ່ຄືໂຕນີ້ເຮົາປະກາດເລີຍເນາະ. ໂດຍ ຂໍສອບຖາມແດ່ວ່າ ສາມສິ່ງທີ່ເຮົາປະທັບໃຈທີ່ສຸດໃນມື້ນັ້ນຫັ້ນນະ ແມ່ນຫຍັງ? ສາມສິ່ງທີ່ປະທັບໃຈທີ່ສຸດເນາະ. ໂດຍ ກະແຊງເວົ້າແທ້ກະເວົ້າເຖິງໂຊ ໂຊກໍຄືອັນທີ່ມາດາມເນາະ ກໍຄືທ່ານ CEO ເພິ່ນໄດ້ຈັດຂຶ້ນມາ ກະຮູ້ສຶກວ່າພາກພູມໃຈຫຼາຍເນາະ ທີ່ເພິ່ນເຮັດເພື່ອພວກເຮົາເນາະ. ຍິ່ງໃຫຍ່ອະລັງການ. ແມ່ນ ຍິ່ງໃຫຍ່ ໂຕນີ້ສິ່ງທີໜຶ່ງ. ໂດຍ ສິ່ງທີສອງກໍຄື ເວົ້າເຖິງສະຖານທີ່ ສະຖານທີ່ທີ່ເຮົາໄປຈັດຕອນນີ້ມັນຄ່ອນຂ້າງກວ້າງຂວາງ ແລ້ວກໍໃຫຍ່. ໂດຍ ແລ້ວກໍແບບວ່າ ເວລາເຮົາຍ່າງໄປໃສມາໃສຫາຜູ້ໃດກໍງ່າຍສະດວກ. ອັນທີສາມນີ້ແມ່ນເວົ້າເຖິງໂຊເນາະ ທີ່ວ່າທ່ານ SVP ທ່ານຮອງປະທານອາວຸໂສທີ່ເພິ່ນຂຶ້ນຮ້ອງເພງ ເພິ່ນຮ້ອງໄດ້ມ່ວນຫຼາຍເລີຍ ແລ້ວກະຮູ້ສຶກວ່າຈົນຈະຂຶ້ນໄປຟ້ອນພຸ້ນແຫຼະ ແຕ່ວ່າກໍຟ້ອນບໍ່ເປັນຊື່ ໆ. ຖ້າບໍ່ຊັ້ນກໍຊິແມ່ນລຳວົງຢູ່ຫັ້ນແຫຼະເນາະ ບໍ່ລົງ. ໂອເຄ ສຳລັບມື້ນີ້ຂອບໃຈຫຼາຍໆເດີ. ວາບອີກແລ້ວ ຊັ້ນສຸດທ້າຍ ມາຮອດຊັ້ນ 8 ແລ້ວເດ້ ຊັ້ນເຈີເຕີຍ ເພາະວ່າຊັ້ນສູງເດ້. ມາເຈີກັບບັນດາແມ່ອ້າຍສຸດສວຍສຸດຫຼໍ່. ເຮົາຢາກຖາມພາບລວມຂອງງານ Annual Party ທີ່ຈັດຂຶ້ນໃນວັນທີ 13 ທີ່ຜ່ານມາເນາະ ພາບລວມຂອງງານເປັນແນວໃດ? ໂດຍ ໂດຍ ຂອງສຳລັບເອື້ອຍເອງເນາະ ກໍທີ່ຈິງກໍເຄີຍຈັດງານ Annual Party ມາຫຼາຍຟ້າຫຼາຍປີແລ້ວເນາະ ເປັນ 7-8 ປີແລ້ວ. ປີນີ້ກໍຖືວ່າ ເອົາຕາມຄວາມຮູ້ສຶກແທ້ໆ ປີນີ້ຮູ້ສຶກວ່າມ່ວນກວ່າທຸກປີຫຼາຍ. ເຮົາຮູ້ສຶກວ່າເຮົາມີການກຽມພ້ອມ ເຮົາມີການກຽມງານ ມີການປະສານງານ ມີການຊ່ວຍເຫຼືອກັນ ແບບມີຫຼາຍໆພະແນກມາຕຸ້ມລຸມກັນຫັ້ນນະ ກໍເລີຍຮູ້ສຶກວ່າ ງານມັນອອກມາຄ່ອນຂ້າງຈະໄດ້ດີຫຼາຍ ແລ້ວກະມ່ວນ ມ່ວນຫຼາຍ. ໂດຍ ເອື້ອຍນູນີກໍຕອບໄປຈົນເບິດແລ້ວເນາະ. ບໍ່ເຫຼືອ. ໂດຍສ່ວນໂຕແລ້ວ ປີນີ້ເຮົາຄ່ອນຂ້າງຈັດໄດ້ດີຫຼາຍ ເພາະວ່າຢູ່ໜຶ່ງໃນອັນນາທີມທີ່ເຮັດວຽກຊ່ວຍກັນເນາະ ມີຄວາມເປັນຄວາມສາມັກຄີ ໄດ້ເຫັນພາບຫຼາຍໆຢ່າງທີ່ອັນນາ ທີ່ສະແດງໃນວິດີໂອຂອງອັນນາ ທ່ານຜູ້ອຳນວຍການໃຫຍ່ເນາະ ເປັນການລົງເຮັດວຽກຂອງພະແນກຕ່າງໆຢູ່ຕ່າງແຂວງ ໂຊໃຫ້ເຫັນເຖິງຄວາມຕັ້ງໃຈ ແລ້ວກະອັນນາ ຄວາມຫຍຸ້ງຍາກຂອງການເຮັດວຽກ ແຕ່ກະຜ່ານມາໄດ້ດ້ວຍດີ. ສ່ວນໂຕງານເອງກະໂດຍລວມແລ້ວແມ່ນໂອເຄຫຼາຍ ໂຊດີ ອາຫານແຊບ ເພງມ່ວນ ທຸກຄົນມ່ວນນຳກັນເບິດ. ໂດຍ ຂອບໃຈ. ສຳລັບອ້າຍເນາະ ກໍຄືອັນນີ້ກັບອ້າຍອັດກໍເວົ້າໄປເບິດແລ້ວເນາະ ຄືອ້າຍກໍຍັງໃໝ່ເນາະ ຄືໂຕນີ້ເປັນປີແລກທີ່ວ່າໄດ້ຮ່ວມງານ Type End Year Party ເນາະ ຂອງ AF ຊຶ່ງກະຮູ້ສຶກປະທັບໃຈເນາະ ໂດຍສະເພາະແມ່ນເອື້ອຍນູນີເນາະ ທີ່ເພິ່ນປະສານງານ ເພິ່ນຈະສອນວຽກໄດ້ແບບລົງໂຕເນາະ ທຸກຢ່າງເຮົາຮັບໄປແລ້ວເຮົາປະຕິບັດໄດ້ເລີຍຫັ້ນນະ ແລ້ວກະທຸກຄົນປະສານງານແບບເປັນແບບອ້າຍນ້ອງກັນຫຼາຍກວ່າ ຈຶ່ງເຮັດໃຫ້ງານຫັ້ນນະອອກມາດີເນາະ ແລ້ວກະເພງກະມ່ວນເນາະ ຄືການສະແດງທຸກຢ່າງກະປະທັບໃຈ ຄ່ອນຂ້າງທີ່ປະທັບໃຈຫັ້ນແຫຼະ ທີ່ວ່າຫາກໍເຄີຍເຫັນບ່ອນນີ້ເນາະ ທີ່ວ່າທຸກຄົນພ້ອມພຽງຮຽງໜ້າກັນຂະໜາດນີ້ຫັ້ນນະ ແລ້ວກະອາຫານເນາະ ສຳຄັນກໍຄືແຊບ ແຊບຫຼາຍ ກິນສາມເທື່ອ. ໂດຍ ຄິດວ່າປະມານນີ້. ອີກຄຳຖາມໜຶ່ງກ່ອນ ສຸດທ້າຍລະ ສຸດທ້າຍລະ ຢາກສອບຖາມອ້າຍເອື້ອຍທັງສາມຄົນວ່າ ສາມສິ່ງທີ່ເຮົາປະທັບໃຈທີ່ສຸດໃນງານໃນມື້ນັ້ນຫັ້ນນະ ແມ່ນຫຍັງ? ເລີ່ມຈາກອ້າຍອັງເປົາເລີຍ. ສາມສິ່ງ ສິ່ງໜຶ່ງຄືເວົ້າມາມື້ກີ້ຫັ້ນແຫຼະວ່າ ທາງທີມງານຂອງເຮົາເນາະ ຄືມີຈິດໜຶ່ງໃຈດຽວກັນເນາະ ຄືປອງດອງກັນໃນການເຮັດວຽກ ຫຼື ປະສານງານເນາະ ມີຫຍັງຊ່ວຍເຫຼືອກັນຫັ້ນນະ ບໍ່ໃຫ້ຂາດ ບໍ່ໃຫ້ເຂີນເນາະ. ແລະ ອັນທີສອງກໍຄືການສະແດງເນາະ ການສະແດງຄືເຮົາເຫັນວ່າທ່ານ CEO ເພິ່ນກໍລົງມາເນາະ ເອງເລີຍຫັ້ນນະ ຊຶ່ງບໍ່ເຄີຍເຫັນ ຢູ່ບ່ອນໃດມາກ່ອນຫັ້ນນະ ກໍເຮັດໃຫ້ເຮົາຮູ້ສຶກປະທັບໃຈຫຼາຍໃນການ interact ຫຼືວ່າ engage ລະຫວ່າງພະນັກງານກັບທ່ານ CEO ເອງເນາະ. ແລະ ອັນທີສາມກໍຄືເລື່ອງການຈັດງານເນາະ ອ້າຍນ້ອງເຮົາທຸກຄົນ ຄືທີ່ເວົ້າມາວ່າ ເຮົາມີເວລາສັ້ນໆໃນການຈັດງານນະ ແຕ່ວ່າເປັນມື້ດຽວໜຶ່ງ ແຕ່ເພິ່ນກໍຈັດອອກມາແບບຕົກແຕ່ງອີ່ຫຍັງມາໄດ້ແບບສົມບູນທຸກຢ່າງນະ ແສງສີສຽງທຸກຢ່າງຄົບ ກໍຄືສາມອັນທີ່ວ່າປະທັບໃຈ. ໂອເຄ ອັງເປົາກໍໄດ້ເວົ້າໄປເກືອບເບິດແລ້ວເນາະ ກໍຊິເວົ້າຈຸດອັນນ່າ ສ່ວນໂຕທີ່ເຫັນໃນມຸມມອງກໍຄື ຫຼັກໆແມ່ນຄວາມທຸ່ມເທຂອງພະນັກງານທຸກຄົນ ບໍ່ວ່າຊິເປັນໃນນາມແຂກ ຫຼືໃນນາມພະນັກງານທີ່ຊ່ວຍວຽກ ກະກຽມວຽກ ພະນັກງານທຸກຄົນເຮັດໜ້າທີ່ຂອງຕົວເອງໄດ້ດີຫຼາຍ ແລ້ວກໍພະຍາຍາມເສຍສະຫຼະເວລາສ່ວນໂຕ ເພື່ອຊ້ອມ ເພື່ອແຕ່ງໂຕ ເພື່ອຄິດຫາໂຊທີ່ດີມາໂຊໃນງານ ທຸກຢ່າງຄ່ອນຂ້າງໂອເຄເລີຍເນາະ. ອີກສິ່ງໜຶ່ງທີ່ປະທັບໃຈກໍຄືການເວົ້າເລື່ອງທີ່ກ່ຽວຂ້ອງກັບບໍລິສັດ ພະນັກງານ ເລື່ອງ DNA ຂອງກຸ່ມບໍລິສັດເຮົາ ເຊິ່ງມັນເຮັດໃຫ້ເຮົາຮູ້ວ່າຜູ້ນຳຂອງເຮົາມີວິໄສທັດດີ ກວ້າງໄກ ເຊິ່ງອັນນີ້ຕ້ອງໄດ້ນຳໄປປະຕິບັດ. ໂດຍລວມກໍຢາກໃຫ້ອັນນ່າ ທຸກຄົນເປັນສິ່ງແວດລ້ອມທີ່ດີຕໍ່ກັນຫັ້ນແຫຼະ ເຮັດຫຍັງເຮົາສາມັກຄີເປັນຫຼັກ ເບິ່ງທີ່ວຽກເປັນຫຼັກ ແລ້ວກະຄວາມຮູ້ສຶກຂອງອ້າຍນ້ອງໝູ່ເພື່ອນໃນອັນນ່າ ພະແນກ ແລ້ວກະທຸກຄົນໃນບໍລິສັດຫັ້ນແຫຼະ. ໂດຍ ກົດດັນສຸດລະ ນ້ອງໆ ນ້ອງໆເໝົາໄປເບິດເລີຍ ຮູ້ສຶກວ່າເນາະ ແຕ່ທີ່ຈິງແລ້ວບໍ່ມີຄວາມເຫັນທີ່ແຕກຕ່າງເນາະ ແຕ່ວ່າເຮົາຢາກເສີມຕື່ມໜ້ອຍໜຶ່ງ ອັນທີ່ຫຼັກໆ ສິ່ງທີ່ເຮົາປະທັບໃຈສຸດໆ ກໍຄືເວົ້າເລື່ອງໂຊ ໂຊທີ່ວ່າເປັນສິ່ງທີ່ CEO ເພິ່ນຕັ້ງອົກຕັ້ງໃຈ ແລ້ວເຮົາກໍເຫັນເຖິງຄວາມຕັ້ງໃຈອີ່ຫຼີໂຕນີ້ນະ ມັນບໍ່ໄດ້ງ່າຍທີ່ເຮົາຈະເຮັດໂຊໂຕນີ້ອອກມາໄດ້ ແຕ່ວ່າຍ້ອນວ່າທຸກສິ່ງບໍ່ເກີນໃຈເຮົາ ເຮົາຈຶ່ງຄ່ອຍເຮັດອອກມາໄດ້ເນາະ ທຸກສິ່ງບໍ່ເກີນໃຈເຮົາອີ່ຫຼີ ອັນນີ້ນະ. ແລ້ວກະອັນ ເຮົາເຫັນຕັ້ງແຕ່ມື້ທຳອິດທີ່ຍັງບໍ່ເປັນຮູບເປັນຮ່າງ ຍັງບໍ່ໄດ້ມີອີ່ຫຍັງເລີຍ ຈົນວ່າຮອດແບບ ຮອດມື້ສະແດງແທ້ນະ ແບບຮູ້ສຶກວ່າທຸກຄົນ ພະນັກງານທຸກຄົນ ຄົນທີ່ເຮັດໂຊທຸກຄົນ ບໍ່ວ່າຈະເປັນໂປຣດິວເຊີອີ່ຫຍັງ ທຸກໆຄົນ ເຂົາເຈົ້າມີຄວາມຕັ້ງໃຈ ແລ້ວກະທຸ່ມເທກັບໂຕນີ້ຫຼາຍນະ. ກໍຖືວ່າຢາກຊົມເຊີຍເນາະ ສ່ວນຕົວຢາກຊົມເຊີຍ ແລ້ວກໍຢາກໃຫ້ຮັກສາສິ່ງແວດລ້ອມ ສະພາບແວດລ້ອມແບບນີ້ໄວ້ ຮັກສາອັນຄວາມເປັນນ້ຳໜຶ່ງໃຈດຽວ ຄວາມສາມັກຄີເນາະ ເພາະວ່າເຮົາກໍບໍ່ໄດ້ແມ່ນຊິມີງານນີ້ເປັນງານທຳອິດ ແລ້ວກໍເປັນງານສຸດທ້າຍຂອງບໍລິສັດເຮົາ ເຮົາຍັງຊິມີມາອີກຫຼາຍໆງານເນາະ. ເພາະສະນັ້ນ ຖ້າເຮົາເລີ່ມຈາກໂຕເຮົາ ເລີ່ມເປີດໃຈ ເລີ່ມຮຽນຮູ້ ເລີ່ມແຊ ເລີ່ມຊ່ວຍເຫຼືອໝູ່ຄູ່ ຄົນອື່ນເຂົາເຈົ້າກໍຈະພ້ອມທີ່ຈະຊ່ວຍເຫຼືອເຮົາຄືກັນ. ແລ້ວກະອັນທີ່ຈິງແລ້ວ ຄັນເວົ້າຢູ່ງານກະປະທັບໃຈເກືອບເບິດທຸກອັນຫັ້ນແຫຼະ ແຕ່ພໍຫຼັກໆແລ້ວກະຍ້ອນວ່າມາດ້ວຍຄວາມສາມັກຄີຂອງພວກເຮົາ ຄວາມສາມັກຄີ ຄວາມເປັນນ້ຳໜຶ່ງໃຈດຽວກັນ ມັນກໍເລີຍເຮັດໃຫ້ງານນີ້ອອກມາໄດ້ເພີເຟັກ. ບໍ່ເກີນໃຈເຮົາ. ປິດຈົບໄດ້ເລີດແຮງ ປິດຈົບໄດ້ເລີດແຮງ ກໍຄືສາມຄົນເພິ່ນກໍຄືເປັນຄົນທີ່ຖືກຕ້ອງແລ້ວທີ່ເຮົາເລືອກໃຫ້ປິດທ້າຍ. ເຮົາເຊື່ອ ວ່າເຮົາເຮັດໄດ້ ຖ້າເຮົາຊ່ອຍກັນ ນີ້ ກໍເລີຍວ່າເປັນເພງທີ່ທຳອິດຟັງກໍຮູ້ສຶກວ່າມັນກໍຄວາມໝາຍດີແລ້ວ ແຕ່ວ່າຟັງໄປດົນໆ ມັນເລີ່ມແບບ ຕິດຫູ ມັນຕິດຫູຕິດປາກ ແລ້ວມັນກໍເລີ່ມຊຶມຊັບເຂົ້າໄປໃນຈິດໃຈຂອງເຮົາ. ແລ້ວເຮົາສອງຄົນນະຢູ່ເບິ່ງເພິ່ນຊ້ອມຕັ້ງ ແຕ່ມື້ແລກ ຈົນຮອດ ມື້ທີ່ເພິ່ນສະແດງ ຂຶ້ນເວທີເລີຍ ຮູ້ສຶກພູມໃຈ ພູມໃຈແຮງ. ກໍຄືຕອນແລກກໍ ອຸ້ຍ ມັນຈະລອດ ມັນຈະໄດ້ບໍ່ວະ ແບບທຸກຢ່າງມັນຄືຍາກແຮງ ມັນຍາກກວ່າປີກາຍ ທີ່ປີກາຍນີ້ ມີແຄ່ເຕັ້ນຢ່າງດຽວ ປີນີ້ມັນມີທັງເຕັ້ນ ສະແດງ ແລ້ວກໍມີຮ້ອງອີກ. ແມ່ນ ແລ້ວກໍຕ້ອງແອັກຕິງໄປນຳ ເຕັ້ນໄປນຳ. ແລະສິ່ງທີ່ຍາກທີ່ສຸດຫຍັງຮູ້ບໍ່? ກໍຄື ເຮົາຕ້ອງເຕັ້ນກັບມາດາມເພິ່ນຮ້ອງສົດຫັ້ນນະ. ແມ່ນ ທຸກຢ່າງມັນຕ້ອງເປະເຂົ້າກັນເບິດເລີຍ. ແມ່ນແລ້ວ ເພາະວ່າກໍຈະເອີ້ນວ່າມິວສິຄອລເນາະ ເພາະວ່າທັງການສະແດງ ການເຕັ້ນ ແລ້ວກໍຮ້ອງເພງ ທຸກຢ່າງມັນຕ້ອງເພີເຟັກທັງນັ້ນ. ມັນຜິດຫຍັງບໍ່ໄດ້ເລີຍ. ແມ່ນແລ້ວ ຖ້າຄົນຮ້ອງແບບ ຮ້ອງຜິດປຶບ ຄົນເຕັ້ນກໍ ເຕັ້ນຜິດ ເຕັ້ນໄປບໍ່ໄດ້ເລີຍ. ແອັກຕິງ ຄວາມຮູ້ສຶກການສະແດງກໍບໍ່ໄດ້ອີກ. ແມ່ນ ເພາະວ່າມັນມີເທກດຽວເດ້. ແມ່ນແລ້ວ ເພາະວ່າການສະແດງເຮົາໂຊໄດ້ແຕ່ຮອບດຽວ ເພາະສະນັ້ນ ມື້ນັ້ນທີ່ອອກມາກໍຄືເພີເຟັກສຸດໆເລີຍ. ພູມໃຈກັບໂຊແຮງ. ແມ່ນ ພູມໃຈກັບໂຊນີ້ແຮງ ຂະໜາດເຮົາບໍ່ໄດ້ເປັນຄົນເຕັ້ນ. ແລະອັນໜຶ່ງທີ່ຄົນພູມໃຈຫຼາຍທີ່ສຸດກໍຄືທີມ ທີມງານ ທີມງານ ຮູ້ສຶກວ່າພະນັກງານທຸກຄົນເນາະ ຈັດເຕັມ ຈັດເຕັມແຮງ. ຖ້າດຽວເຮົາຈະຂຶ້ນພາບບັນຍາກາດໂດຍລວມຂອງງານໃຫ້ເນາະ. ແລະ ສາກຖ່າຍຮູບຂອງພວກເຮົາກໍຄືທາງມາເກັດຕິງເຮັດອອກມາໄດ້ແບບເລີດຫຼາຍ ໂຟໂຕ້ບູທ ຊຸມຖ່າຍຮູບຢ່າງນີ້ແບບ ແມ່ນແລ້ວ ແຊະຈົນຕາແຊະ ຄົນລຽນຄິວກັນກໍຄືຍາວຢຽດ ແມ່ນ ທຸກບູທເລີຍ ແລະ ອັນໜຶ່ງຮູ້ບໍ່ ອັນທີ່ແບບມັນເຮັດໃຫ້ງານນີ້ມັນລາບລື່ນ ກໍຄືຕ້ອງຂອບໃຈທາງໄອທີນຳ ທີ່ເຮັດລະບົບເຊັກອິນ ຫຼືວ່າລະບົບເຣຈິສເຕີເຂົ້າມາ ໂດຍ ແບບໃຫ້ການເຣຈິສເຕີຂອງເຮົານະເຂົ້າງານໄດ້ໄວ ໃຫ້ເຮົາເຄຍພະນັກງານໄດ້ໄວ ອັນນີ້ກໍຄືແບບເປັນອັນໜຶ່ງທີ່ເປັນຄວາມໜ້າພູມໃຈຂອງ AF ແລະ ອີກອັນໜຶ່ງກໍຄືການປະກາດລາງວັນ ເຮົາມີທັງສອງແບບ ແບບທີ່ເຮົາເປັນແຣນດອມໂດຍຜ່ານລະບົບເນາະ ອັນນີ້ນະ ອັນນີ້ເຮົາມາຢູ່ HR ແລ້ວຫັ້ນນະ ເຮົາບໍ່ມີຄຳຖາມຫຍັງເລີຍກ່ຽວກັບເລື່ອງນີ້ ແມ່ນ ເຮົາຮູ້ເລີຍມັນໂປ່ງໃສ ເພາະລາຍຊື່ທີ່ພວກເຈົ້າສົ່ງ ແຕ່ລະ BU ຫຼືວ່າທຸກພະແນກສົ່ງມາ ກໍຄືຈະຖືກເອົາເຂົ້າໄປໃນລະບົບ ບໍ່ມີລາຍຊື່ໃຜຕົກຫຼົ່ນ ຖືກຕ້ອງ ແລ້ວກະລາງວັນໃຫຍ່ເຮົາກະເອີ້ນໄດ້ວ່າຈັບສະຫຼາກໃຫ້ເຫັນກັນຕອນນັ້ນເລີຍ ແມ່ນ ບໍ່ມີການລັອກຊື່ ບໍ່ມີການ ແມ່ນ ໂກງໃດໆ ຄັນເຈົ້າໄດ້ປໍລົງກໍຄືຊື່ເຈົ້າຢູ່ຫັ້ນ ແມ່ນແລ້ວ ກໍຄືເປັນມື້ຂອງຄົນໂຊກດີແທ້ໆອີ່ຫຼີ ແມ່ນ ທີ່ໄດ້ຂອງລາງວັນໃຫຍ່ໄປ ແລ້ວນອກຈາກນີ້ເນາະ ນອກຈາກທີມ HR ທີມມາເກັດຕິງແລ້ວ ກໍຍັງຈະມີຫຼາຍໆທີມເນາະ ວ່າຈະເປັນໄອທີ ຈັດຊື້ ພະແນກຈັດຊື້ເນາະ ພະແນກການເງິນ ຫຍັງຕ່າງໆ ພະແນກ ASL ເນາະ ຖືກຕ້ອງ ທີ່ເອີ້ນວ່າປະສານງານຊ່ວຍກັນ ເຮັດໃຫ້ ງານນີ້ມັນ ງານນີ້ມັນອອກມາເພີເຟັກຂະໜາດນີ້ ລະບາງຄົນທີ່ບໍ່ຮູ້ ບາງຄົນແບບຍັງມີຄຳ ອັນນັ້ນ ນິດໆໜ້ອຍໆ ຢາກຮູ້ວ່າການກຽມງານໂຕນີ້ນະ ມັນເມື່ອຍແຮງ ເຮົາມີເວລາຈຳກັດໃນການກຽມງານມື້ແທ້ ແມ່ນແລ້ວ ເຮົາ ທາງທີມແຕ່ລະທີມນະ ຕື່ນຕັ້ງແຕ່ເຊົ້າ ຕື່ນແຕ່ເຊົ້າ ເພື່ອເຂົ້າໄປເຊັດອັບ ເພື່ອໄປເຊັດໂຕະ ເຊັດເວທີ ເຊັດລະບົບແສງສີສຽງ ເພື່ອໃຫ້ງານຕອນແລງມັນອອກມາແບບເລີດຫຼູອະລັງການ ແບບທີ່ທຸກຄົນເຫັນ ເພາະວ່າມື້ທີ່ເຮົາຈັດງານຫັ້ນນະ ທາງທະນາຄານເພິ່ນມີງານກ່ອນເຮົາໃນມື້ນັ້ນ ເຮັດໃຫ້ເຮົານະມີເວລາໜ້ອຍໃນການຈັດງານ ຄືເຊົ້າດຽວເທົ່ານັ້ນ ກໍຄືອອກມາເພີເຟັກແຮງ ຖືກຕ້ອງ ກໍຄືຕ້ອງຂອບໃຈທຸກໆພາກສ່ວນທີ່ ແມ່ນແລ້ວ ຮ່ວມແຮງຮ່ວມໃຈກັນເພື່ອງານນີ້ໂດຍສະເພາະ ທຸກພະແນກເລີຍທີ່ມີສ່ວນຮ່ວມໃນງານຂອງເຮົາໃນປີນີ້ ທີ່ເຮັດໃຫ້ງານຂອງເຮົາມັນອອກມາເພີເຟັກ ແລ້ວກໍເລີດຫຼູ ແລ້ວກໍໄດ້ຮັບຄຳຊື່ນຊົມຈາກ ບໍ່ວ່າຈະເປັນທາງທ່ານ CEO ເອງເນາະ ທາງແຊແມນ ທາງບັນດາ SVP ເພິ່ນກໍໃຫ້ຄຳ ເອີ້ນວ່າຍ້ອງຍໍທຸກໆພາກສ່ວນມາ ແລ້ວກໍລວມໄປເຖິງທີ່ສຳຄັນທີ່ສຸດກໍແມ່ນພະນັກງານເຮົານີ້ແຫຼະ ທຸກໆຄົນ ເພາະວ່າເຮົາກໍພະຍາຍາມເຮັດມັນອອກມາໃຫ້ດີທີ່ສຸດ ແລ້ວກໍຫວັງວ່າມັນຈະດີທີ່ສຸດ ແລ້ວກໍຈະຫວັງວ່າຈະຖືກໃຈພະນັກງານທຸກໆຄົນ ແລ້ວກໍປີໜ້າຖ້າຫາກວ່າມີອີກ ແລ້ວພວກເຮົາສອງຄົນຍັງໄດ້ທຳໜ້າທີ່ຢູ່ ກໍຈະຕັ້ງໃຈເຮັດໃຫ້ດີກວ່ານີ້ ໃຫ້ດີທີ່ສຸດ ກໍສົ່ງທ້າຍຂອງລາຍການຈະປິດທ້າຍ ຄັນສົມມຸດວ່າຜິດພາດປະການໃດ ບໍ່ວ່າຈະເປັນກ່ຽວກັບທາງພວກເຮົາເອງທີ່ເປັນທາງພິທີການເລື່ອງລັນໂຕພິທີກອນຢູ່ເທິງເວທີ ຫຼືວ່າທາງເທັກນິກຕ່າງໆ ຄັນສົມມຸດວ່າຜິດພາດປະການໃດ ພວກເຮົາສອງຄົນກໍຂໍຕາງໜ້າຂໍໂທດຂໍອະໄພກັບທຸກໆທ່ານທີ່ເຂົ້າຮ່ວມງານເນາະ. ສຳລັບວັນນີ້ ໝູນ້ອຍບາຍບາຍ ຕ້ອງຂໍຕົວລາໄປກ່ອນ. ສຳລັບມື້ນີ້ຕ້ອງຂໍກ່າວຄຳວ່າ ສະບາຍດີ.